ຍັງຫຼາຍຢູ່. ເອົາ ແຊບບໍ່? ແຊບ. ດຽວກ່ອນ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ບ່າວຕູນກະມາຫາທາງແມ່ເຖົ້າຜູ້ໂຕສັ່ນຈຶກໆໆ ພີ່ນ້ອງເອີຍ ທີ່ບ່າວຕູນໄດ້ລົງທາງ YouTube ແລ້ວກະທາງ TikTok ແດ່ ພີ່ນ້ອງເນາະ. ກະບ່າວຕູນບໍ່ໄດ້ໄປນຳທີມງານ ທີມງານກະໄປບ້ານທົ່ງຫວາຍ ໄປຫານ້ອງສາລີ ບ່າວຕູນບໍ່ໄດ້ໄປນຳ ພີ່ນ້ອງເອີຍ ເພາະຝົນຕົກເບິດມື້ແຕ່ເຊົ້າ ຝົນຕົກ. ພໍດີມື້ນີ້ກະຕອນແລງແລ້ວພີ່ນ້ອງ ປະມານ 4-5 ໂມງ ພໍດີບ່າວຕູນກະໄດ້ ເພາະວ່າເຄື່ອງຂອງບ່າວຕູນໄດ້ຊື້ແຕ່ດົນແລ້ວ ນີ້ຄືພັດລົມ ເພາະວ່າມາຖ່າຍໃນຕອນນັ້ນພີ່ນ້ອງເອີຍ ມາຖ່າຍຕອນຊ່ວງແລກໆ ກັນໄດ້ຕາມແມ່ເຖົ້າຫັ້ນ ແລ້ວກະມີລູກຊາຍ ເພິ່ນບອກວ່າຖ້າແມ່ເຖົ້າຫັ້ນຖ້າຮ້ອນ ກໍຄືມັນຈະເປັນ ຖ້າອາກາດເຢັນມັນຈະເຊົາແດ່. ບ່າວຕູນກໍເລີຍຄິດວ່າ ຊື້ພັດລົມ ແລ້ວກໍໄດ້ຊື້ແນວກິນແນວຢາກພີ່ນ້ອງເອີຍ ມີເຫຼັກຕາຊອກເຫຼັກຕາຊອຍພີ່ນ້ອງ ແລ້ວກໍມີອັນແປ້ງໜອກແປ້ງນົວ ກໍຄືຖົງຢາງຊີບນີ້ແຫຼະ. ໂອເຄ ບໍ່ເວລາຢາຍຫ່າງພີ່ນ້ອງ ໄປຫາທາງແມ່ເຖົ້າຫັ້ນເລີຍ ໄປ ໄປ. ບໍ່ຮູ້ວ່າມີຄົນເບິ່ງຫຼືບໍ່ຢູ່ເຮືອນພີ່ນ້ອງ ແຕ່ວ່າກໍຊິໄປເບິ່ງເລີຍພີ່ນ້ອງເນາະ ໄປ. ໂອ້ຍເນາະພີ່ນ້ອງ ຂຶ້ນມາ ຂຶ້ນມາ ຂຶ້ນມາເລີຍ ຂຶ້ນມາເລີຍ. ເອີຍ ໂອ້ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ໂອ້ຍ ແປັບໆໆ ທາງບໍ່ໄດ້ນຸ່ງເສື້ອເນາະພີ່ນ້ອງເອີຍ ທາງແມ່ເຖົ້າບໍ່ໄດ້ນຸ່ງເສື້ອພີ່ນ້ອງ ແຕ່ວ່າບ່າວຕູນກໍຊິ ເພາະວ່າມີເສື້ອແດ່ຢູ່ນີ້ ມີແຕ່ວ່າຊິໃຫ້ທາງລູກຊາຍເພິ່ນເອົາເສື້ອຂອງບ່າວຕູນນີ້ໃສ່ກ່ອນ ເພື່ອໄດ້ຖ່າຍເນາະ ເພາະວ່າປະໂຕປະເປື່ອຍກໍບໍ່ສາມາດຖ່າຍໄດ້ພີ່ນ້ອງເອີຍ. ໄປ ດຽວ ບໍ່ຮູ້ວ່າຖືກຫຼືບໍ່ພີ່ນ້ອງເນາະ ເສື້ອນີ້ກໍບໍ່ແມ່ນເສື້ອບ່າວຕູນຊື້ພີ່ນ້ອງ ເປັນເສື້ອຂອງ ເສື້ອຜ້າມືສອງຂອງບ່າວເຈັບພີ່ນ້ອງເອີຍ. ຂອງບ່າວເຈັບກໍຄືຂອງເສຍປູ້ ຄືຢູ່ຝັ່ງໄທພຸ້ນແຫຼະພີ່ນ້ອງ ກໍຈະໃຫ້ທາງລູກຊາຍເພິ່ນອັນນັ້ນໃຫ້ ອັນນັ້ນເລີຍ. ແຕ່ວ່າເສື້ອບາງຢູ່ ບໍ່ຟ້າວເຂົ້າມາກໍໄດ້ເດີມືກ້ອງ. ໂອເຄ ເອົາເລືອກໃສ່ເລີຍ ອະໄລກໍໄດ້. ຕົວບາງຫັ້ນແຫຼະ ຕົວນັ້ນກໍໄດ້. ຢຸດກ່ອນກໍໄດ້. ໂອເຄພີ່ນ້ອງເອີຍ ກໍທາງເຄື່ອງ ກໍຄືມີແຕ່ວ່າຊິຊີ້ແຈງຈັກໜ້ອຍເລີຍພີ່ນ້ອງເອີຍ ຊິຊີ້ແຈງເລື່ອງ ຄືເງິນຂອງ FC ເພິ່ນໂອນມາໃຫ້ທາງ TikTok ພີ່ນ້ອງ ເພິ່ນເຫັນບ່າວຕູນລົງທາງ TikTok ຫຼາຍໆຄົນກໍເລີຍເມັ້ນ ແລ້ວກໍຂໍເບີຕິດຕໍ່ຫຍັງ ກໍໄດ້ໂອນທາງບ່າວຕູນເນາະ ແຕ່ວ່າບໍ່ມີເວລາໄດ້ມາຫາທາງລູກຊາຍ ກໍບໍ່ມີເວລາ ເພາະວ່າລູກຊາຍກໍເຮັດໄຮ່ເຮັດນາພີ່ນ້ອງ. ແລ້ວກໍບ່າວຕູນຊ່ວງນັ້ນກໍໄປນຳທີມງານ ກໍເລີຍບໍ່ມີເວລາໄດ້ມາຫາເນາະ. ແຕ່ວ່າມື້ນີ້ຝົນຕົກແດ່ ກໍເລີຍບໍ່ໄດ້ໄປທາງນອກ ບໍ່ໄດ້ໄປທາງອື່ນນະນະ ບ່າວຕູນກໍຢູ່ເຮືອນ ແລ້ວກໍໄດ້ໂທຫາທາງລູກຊາຍວ່າ ຍັງຢູ່ເຮືອນບໍ່? ເພິ່ນກໍວ່າຍັງຢູ່ເຮືອນ ເພິ່ນຈະມາຫາ. ແລ້ວແລ້ວບໍ່? ແລ້ວ ແລ້ວ. ໂອເຄ ໄປ ແລ້ວແລ້ວ. ໂອ້ຍ ພີ່ນ້ອງເນາະ ຢູ່ຫັ້ນແຫຼະບໍ່? ແມ່ນ. ເນາະ ນີ້ພີ່ນ້ອງເອີຍເນາະ ເຂົ້າມາເລີຍ ຕາກ້ອງ ຕາກ້ອງເຮົານີ້ຈອບເນາະ ບໍ່ໄດ້ມືດບໍ່? ໃຫ້ເຫັນອັນນີ້ແລ້ວນະ. ໂອ້ ພີ່ນ້ອງເນາະ ສະບາຍດີເດີ. ສະບາຍດີ. ໂດຍ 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 ສະບາຍດີ. ຄືວ່າບໍ່ເຫັນຄົນ ຄືເຂົາຈະໄດ້ງຽບໆຢູ່. ໄປວຽກ. ເຂົາໄປວຽກ. ແມ່ນ. ແລ້ວປະລາວຢູ່ຜູ້ດຽວ. ແມ່ນ. ໂອ້ ສະແດງວ່າບໍ່ມີໃຜເບິ່ງນັ້ນນີ້. ບໍ່ ມີແຕ່ໃຫ້ຂ້ອຍເບິ່ງ. ອໍ ສະແດງວ່າເຈົ້າເບິ່ງເນາະ. ແມ່ນ. ຕ າກ້ອງເບິ່ງນີ້ນະ ມັນຢາກມືດ. ເອີຍ ເບິ່ງນີ້ ເບິ່ງນີ້ ມັນຢາກມືດ. ຖ່າຍມາພີ້ ແລ້ວເປັນໄງອະ ໃຫ້ໄດ້ໄງອະ ເລີຍວ່າ ເນາະ ປະມານນີ້. ເຫັນບໍ່ໝົດບໍ່ ຕາກ້ອງ ຫຼືວ່າແນວໃດ? ໂອເຄເນາະ ມັນເປັນແບບນີ້ເລີຍເນາະ. ແມ່ນ. ລຸກຍ່າງໄດ້ບໍ່? ບໍ່ໄດ້. ເນາະ. ກິນອີ່ຫຍັງແດ່ ກິນອີ່ຫຍັງ? ກິນເຂົ້າກັບນ້ຳປາ. ກິນເຂົ້າກັບນ້ຳປາ ພີ່ນ້ອງ. ນ້ຳປາ ປາແດກ. ບໍ່ແມ່ນນ້ຳປາ ປາແດກ. ປາແດກ. ບໍ່ເຫັນຊັ້ນ ພີ່ນ້ອງ. ເຂົ້າລ້າໆ. ເອົ້າ ອັນນີ້ບ່າວຕູນຊື້ ຄືເງິນຂອງ FC ຂອບໃຈ. ໃຫ້ມັນກິນເລີຍ. ຂອບໃຈ. ໃຫ້ລາວຈັບເອງບໍ່? ດຽວກໍ ດູໃຫ້ເບິ່ງກໍຍາກໆເນາະ. ເບິ່ງລາວ ເບິ່ງລອງໃຫ້ລາວຈັບເອງ ມັນແນວໃດ? ຕາກ້ອງ ຫຍັບມາໃກ້ໆເບິ່ງ. ຈັບ ລອງ ແມ່ລອງຈ້າ ແມ່ລອງຈ້າ ແມ່ລອງກອບເອງ. ໂອ້ ພີ່ນ້ອງເອີຍ ບໍ່ໄດ້ເລີຍພີ່ນ້ອງ. ນີ້ໆໆ ຈັບ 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 ບໍ່ໄດ້ເລີຍພີ່ນ້ອງນະ. ລືມຊື້ ໄມ່ໃສ່. ຄະນະໂຕະນີ້ ໂອກາດເນາະ. ໂອກາດ. ເບິ່ງສົມນັດນີ້ ພັດລົມລອງເລີຍ ລອງເຊັດເດີ ເພາະວ່າມັນຢາກປຽກແດ່. ນີ້ກໍທາງບ່າວຕູນກໍໄດ້ຊື້ທາງພັດລົມພີ່ນ້ອງເອີຍ ແລ້ວທັງໝົດທັງມວນ ແລ້ວກໍມີຖົງຢາງຊີບ ບ່າວຕູນຊື້ລວມເລີຍຢູ່ນີ້. ນີ້ມີນ້ຳໝອກ ມີນ້ຳມັນ ມີຜັກພິກ ມີປາກະປ໋ອງ ມີເກືອ ມີແປ້ງນົວ. ກໍຮູ້ຢູ່ວ່າເພິ່ນກິນບໍ່ໄດ້ ແຕ່ວ່າກໍດູວ່າຄອບຄົວກໍຢາກລຳບາກແດ່ ເພິ່ນກໍຢາກຂາດແຄນແດ່ ບ່າວຕູນກໍເລີຍຊື້ແບບນີ້. ເພາະວ່າ FC ກໍບອກວ່າໃຫ້ຊື້ຫຍັງກໍໄດ້ ແລ້ວແຕ່ບ່າວຕູນເລີຍ ແລ້ວໄປຊື້ຫຍັງກໍໄດ້ນະ ບ່າວຕູນກໍເລີຍຊື້ຈັດມາຈັ່ງຊີ້ເລີຍ. ແຕ່ວ່າສຳລັບຈຳນວນເງິນຍັງທີ່ເຫຼືອ ດຽວບ່າວຕູນແຈ້ງອີກຄັ້ງວ່າມັນເຫຼືອເທົ່າໃດ ພີ່ນ້ອງເນາະ. ລະວັງເດີ ປຽກເດີ. ເຊັດກ່ອນ ເຊັດກ່ອນ. ເບິ່ງ ໂອເຄ ບາດນີ້ເນາະ ກໍມີແຕ່ວ່າເທື່ອໜ້າກໍມີແຕ່ເອົາພັດລົມນີ້ ແລ້ວກໍໃຫ້ລາວເລີຍ ເປີດໄວ້ໃຫ້ລາວເລີຍ. ໂດຍ ໂດຍ. ຄັນອາກາດຮ້ອນຫຍັງກາງເວັນຫັ້ນນະ ກໍເປີດໃຫ້ລາວເນາະ ພີ່ນ້ອງເອີຍ. ແລ້ວກໍເສື້ອ ເບິ່ງ ອັນໃດເສື້ອ ກໍຄືນີ້ແມ່ນເສື້ອຂອງບ່າວຕູນເອົາມາໃຫ້ເມື່ອກີ້ນີ້ພີ່ນ້ອງເນາະ ເພາະວ່າທາງແມ່ເຖົ້າຫັ້ນກໍບໍ່ມີເສື້ອພີ່ນ້ອງ. ຖ້າຊິຖ່າຍແບບວ່າບໍ່ໄດ້ນຸ່ງເສື້ອກໍບໍ່ໄດ້ອີກເນາະພີ່ນ້ອງເນາະ ກໍຕ້ອງໄດ້ ບ່າວຕູນກໍເລີຍໄດ້ເລືອກເສື້ອທີ່ແບບງາມທີ່ສຸດເລີຍເດ້ ໄດ້ເລືອກເສື້ອເນາະ. ແລ້ວກໍນີ້ອີກໂຕໜຶ່ງທີ່ເພິ່ນໃສ່ຢູ່ຕອນນີ້ພີ່ນ້ອງເນາະ. ໄປຝົນເບິ່ງ ຢ້ານຕາກ້ອງບໍ່ເຫັນນະ. ງອດໄໝ ງອດເດ້ ງອດ ໃສ່ ໃສ່ກໍ ໃສ່ ພຸດທະເຈົ້າ. ເອົາມາບັນໃໝ່. Ti ama di ti kau cha beng bang lok pan wat. Pi mu hai chom me cha. Ti ku cha ba bit bit. Ku cha gua na ya te yap. Yap pi pul ba. Ku pes. A pi chau ko wi lai pa tiam. ກໍຄື ໃສ່ປະຈຽມເລີຍໄປໄດ້ ຈຸດດອກເລີຍໄປໄດ້. ອັນນີ້ມັນຂອງພໍ່ໃຫຍ່ເພິ່ນເດີ ເພິ່ນເຫັນລູກມາຖ່າຍແມ່ມື້ນັ້ນ ແລ້ວເພິ່ນເຫັນ ເພາະວ່າລູກລົງທາງຕິກຕັອກແດ່ ທາງຢູທູບແດ່ ແລ້ວກໍເພິ່ນເຫັນບັດນີ້ ເພິ່ນກໍເລີຍຢາກຊ່ອຍເຫຼືອ ຢາກຊ່ອຍເຫຼືອ ແລ້ວເພິ່ນກໍເລີຍຝາກເງິນມາໃຫ້ ປະມານສາມຄົນນັ້ນແຫຼະພີ່ນ້ອງ ສາມຄົນ ຄົນໜຶ່ງນີ້ 100,000 ຄົນໜຶ່ງ 300,000 ອີກຄົນໜຶ່ງ 500,000 ລວມເປັນ 900,000 ພີ່ນ້ອງເອີຍ 900,000 ກີບ ປະມານ 900,000 ກີບເນາະ ເພິ່ນຝາກເງິນມາໃຫ້ ພໍດີບ່າວຕູນກະໄດ້ຊື້ພັດລົມ 260,000 ພັດລົມເນາະພີ່ນ້ອງ 260,000 ແລ້ວກະໄດ້ຊື້ອັນນີ້ດົນແລ້ວ ໄດ້ຊື້ແຕ່ດົນແລ້ວບໍ່ໄດ້ມາ ອັນນີ້ບໍ່ຈື່ ອັນນີ້ກໍບໍ່ຈື່ວ່າຊື້ເທົ່າໃດພີ່ນ້ອງເອີຍເນາະ ເບິ່ງ ຊິໄລ່ຄືນບັດນີ້ ຊິໄລ່ຄືນ ເພາະວ່າເຮັດຖົງຢາງຊີບຫັ້ນນະ ກັນແບບສ່ວນມາກຄືຊິເຂົ້າໃຈຢູ່ ຖົງຢາງຢາງຊີບຄືນັ້ນນະ ແບບມັນມີຫຼາຍອັນຫຼາຍແນວໃສ່ປະປົນກັນ ຄືຊິມີອັນນີ້ຫັ້ນນະ ມີເກືອ ມີແປ້ງນົວຢູ່ນີ້ເນາະພີ່ນ້ອງ ແລ້ວກໍໄດ້ຊື້ອັນນີ້ ອັນນີ້ມັນໄດ້ຊື້ເມື່ອກີ້ນີ້ ໄປຊື້ຕື່ມ ຕົວນີ້ 55 ເບິ່ງ 55 ຫ້າ ສອງ ໂອ້ຍ ບວກບໍ່ໄດ້ດອກ ສອງ 12 15 ປະມານຢູ່ 160,000 170,000 160,000 ນັ້ນພີ່ນ້ອງ ປະມານ 160,000 ເບິດອັນນີ້ກັບອັນນີ້ປະມານ 160,000 ພີ່ນ້ອງເອີຍເນາະ 160,000 ກະ ອັນນີ້ 160,000 200,000 300,000 400,000 420,000 ເນາະ ປະມານ 420,000 ພີ່ນ້ອງເອີຍ ພໍດີເງິນຈຳນວນທີ່ເຫຼືອກະຍັງນຳບ່າວຕູນ ບໍ່ມີເງິນສົດເນາະ ແຕ່ກໍຍັງຊິມາຫາອີກພີ່ນ້ອງ ສຳລັບເງິນສ່ວນທີ່ເຫຼືອນີ້ກໍຍັງຊິມາຫາອີກເນາະ ຖ້າບ່າວຕູນວ່າງກໍຊິມາຫາ ແຕ່ວ່າຄັນວ່າມີເງິນສົດນີ້ ວ່າຊິເອົາທາງລູກຊາຍເພິ່ນເລີຍ ເພິ່ນຢາກຊື້ຫຍັງກໍຊື້ ແຕ່ວ່າບໍ່ມີເງິນສົດພີ່ນ້ອງເອີຍ ວ່າໄປຖາມແລກນຳຮ້ານເມື່ອກີ້ນີ້ກະ ເພິ່ນກໍວ່າບໍ່ມີຄືກັນ ເງິນສົດກໍຍັງເຫຼືອຢູ່ ເບິດເທົ່າໃດເມື່ອກີ້ 420,000 ເນາະ ກໍຍັງເຫຼືອຢູ່ 580,000 ເນາະ 480,000 480,000 ແມ່ນແຫຼະ ຍັງເຫຼືອ 480,000 ເນາະ ຍັງເຫຼືອຢູ່ 480,000 ກີບ ເພາະວ່າໄດ້ຊື້ແລ້ວ 420,000 ອັນນີ້ກໍຄືທາງ FC ທາງຕິກຕັອກພີ່ນ້ອງ ບາງຄົນກໍໃຫ້ເອີ່ຍນາມ ບາງຄົນບໍ່ໃຫ້ເອີ່ຍນາມພີ່ນ້ອງເນາະ ແຕ່ວ່າກໍບໍ່ເປັນຫຍັງ ກໍຊິໃຫ້ທາງສົມນາດກໍຂອບອົກຂອບໃຈທາງ FC ເພິ່ນ ທີ່ຊ່ວຍເຫຼືອ ຂອບອົກຂອບໃຈ ແລ້ວກໍອວຍໄຊໃຫ້ພອນໃຫ້ເພິ່ນນະ ສົມນາດ. ຂໍຂອບໃຈ ທາງກ້ອງ ຫຍັບມາໃກ້ໆເລີຍກ້ອງ. ຂອບໃຈທາງຜູ້ໃຫຍ່ໃຈບຸນທີ່ໃຫ້ສົ່ງເສື້ອ ແລ້ວກະໃຫ້ຂອງກິນຂອງຢາກ ແລ້ວກະໃຫ້ພັດລົມ ທີ່ຢາກຊ່ວຍເຫຼືອ ກະຂໍໃຫ້ສຸຂະພາບແຂງແຮງ ໃຫ້ລ່ຳລວຍໃນອະນາຄົດຕໍ່ໜ້າ. ຂອບໃຈ. ສາທຸເນາະ. ອັນນີ້ກໍມີສອງບັນຫາ ສອງປະເດັນທີ່ບ່າວຕູນມາຫາມື້ນີ້ ກໍຄື ໜຶ່ງນີ້ມັນມາໃຫ້ອັນນີ້ ແລ້ວກໍມາແຈ້ງເລື່ອງເງິນທີ່ເຫຼືອຫັ້ນ ຍັງຢູ່ນຳບ່າວຕູນ 480,000 ເນາະ ຍັງ 480,000 ພີ່ນ້ອງເອີຍ. ແລ້ວກໍອັນສອງ ແຕ່ບ່າວຕູນເຄີຍລົມຫຼັງໄມກັບທາງລູກຊາຍເພິ່ນ ກໍຄືສົມນາດພີ່ນ້ອງ ເຄີຍລົມຫຼັງໄມ ໄດ້ບໍ່ໄມນະ ຄືວ່າຈັ່ງຊີ້ ອອກນອກຈັ່ງຊີ້ ໂອເຄ ກໍຄືບ່າວຕູນໄດ້ລົມທາງລູກຊາຍເພິ່ນ ກໍຄືສົມນາດພີ່ນ້ອງເອີຍ ເພາະວ່າມີຜູ້ໃຫຍ່ໃຈບຸນເຫັນທາງຢູທູບ ເພິ່ນກໍເລີຍຕິດຕໍ່ຫາທາງບ່າວຕູນ ເພິ່ນວ່າເພິ່ນຢາກຝາກ ເພາະວ່າເພິ່ນເຫັນອາການຂອງແມ່ນີ້ເປັນແນວນີ້ພີ່ນ້ອງເນາະ ແລ້ວເພິ່ນຢາກຮູ້ ແຕ່ວ່າເພິ່ນຢາກຝາກອັນນັ້ນນະ ຢາພີ່ນ້ອງເອີຍ ຢາ ເພາະວ່າເພິ່ນວ່າ ກະບໍ່ຮູ້ວ່າດີຫຼືບໍ່ ບໍ່ຮັບປະກັນວ່າດີຫຼືບໍ່ ແຕ່ຢາກຊ່ອຍຫັ້ນນະ ທຸກຄົນວ່າຢາກຊ່ອຍ ເຂົ້າໃຈວ່າຢາກຊ່ອຍຫັ້ນນະ ໂດຍ ແຕ່ບໍ່ຮັບປະກັນວ່າດີຫຼືບໍ່. ບ່າວຕູນກໍຮັບ ໂອເຄ ໄດ້ແມ່ ດຽວລູກຊິຖາມ ແຕ່ວ່າ ກ່ອນເພິ່ນຊິຝາກ ເພິ່ນວ່າຈັ່ງຊີ້ ກໍຕ້ອງໄປຖາມຍາດຕິພີ່ນ້ອງ ລູກຫຼານ ລູກຫຼານຂອງແມ່ນີ້ ວ່າເຂົາຊິໃຫ້ກິນຫຼືບໍ່ ອັນນັ້ນນະ. ເຂົາໃຫ້ ເຂົາພ້ອມໃຫ້. ໃຫ້ເນາະ. ໃຫ້ ເນາະ ຕົວຢ່າງວ່າເກີດຈັ່ງຊັ້ນຈັ່ງຊີ້ນີ້ ບໍ່ໄດ້ໂທດ ບໍ່ໄດ້ຫຍັງບໍ່? ບໍ່ ບໍ່ໂທດ. ບໍ່ໂທດເນາະ. ບໍ່. ແບບພ້ອມໃຫ້ກິນເລີຍ. ແມ່ນ. ເນາະ ກໍຄືທາງ ກໍຄືຢືນຢັນເບິດທຸກຄົນແລ້ວບໍ່ນີ້? ຢືນຢັນເບິດທຸກຄົນແຫຼະ. ໂດຍ ມີຈັກຄົນ? ສີ່ຄົນ. ສີ່ຄົນຢືນຢັນແບບດຽວເລີຍບໍ່? ແມ່ນ. ເນາະ ກໍຄືຕອນນັ້ນນີ້ ບ່າວຕູນກໍໄດ້ທາງໄປລົມຫຼັງໄມນຳທາງລູກຊາຍນີ້ວ່າຈັ່ງຊັ້ນ ເພາະວ່າເຮົາຊິໃຫ້ເລີຍ ເຮົາກໍບໍ່ກ້າ ຢ້ານວ່າໃຫ້ປຸບ ທາງແມ່ນີ້ເປັນແນວນັ້ນແນວນີ້ ເຮົາກໍຊິໂທດນະ ແນວນັ້ນນະ ເຮົາກໍຕ້ອງໄດ້ຖາມທາງອັນນີ້ເນາະ. ແຕ່ວ່າຄັນເປັນຈັ່ງຊັ້ນແລ້ວກໍຊິໄດ້ແຈ້ງຢູ່ນີ້ເລີຍ ຄືທາງຢານະ ແມ່ນທາງຄອບຄົວ ຫຼືວ່າທາງລູກຫຼານ ແມ່ນໃຫ້ກິນເນາະ. ໂດຍ ໂດຍ. ແຕ່ບ່າວຕູນກໍຊິໄດ້ປະສານຫາຜູ້ໃຫຍ່ບັດນີ້ ຊິແຈ້ງຜູ້ໃຫຍ່ວ່າທາງຍາດຕິພີ່ນ້ອງໃຫ້ກິນນະ ບັດນີ້. ພີ່ນ້ອງເອີຍ ຖ້າຝົນບໍ່ຕົກນີ້ ບ່າວຕູນຊິໃຫ້ລາວລົງເດ້ ລົງແບບເຮັດການເຄື່ອນໄຫວເລີຍ ເຮັດຈັ່ງໃດ ເພາະວ່າເຂົາຢາກເບິ່ງວ່າລຸກໄດ້ຫຼືບໍ່ໄດ້ ຫຼືຍ່າງເຮັດໃຊ້ຊີວິດແນວໃດຫັ້ນນະ. ໃຫ້ລາວຍ່າງເທົ່ານີ້. ຍ່າງໄດ້ບໍ່ຢູ່ນີ້? ລອງເບິ່ງ ລອງຍ່າງ. ໂອ້ຍ ໂອ້ຍ ມັນຕະກະ. ມີຕະກະ. ສົມມຸດມາຢູ່ເຢລັງຕໍ່ ສົມມຸດມາຢູ່ເຢລັງ ມືໄມ່ຕັກ. ນຳໄມ່ຢູ່ແບບ ໃກ້ໆເລີຍ. ເອົາໄວ້ ແບບນີ້ພີ່ນ້ອງເລີຍນະ ຫັ້ນ. ພີ່ນ້ອງເນາະ ໄປໄດ້ຢູ່ ແຕ່ກໍລຳບາກພີ່ນ້ອງເນາະ. ເອົ້າ ໄປໄດ້ຢູ່ພີ່ນ້ອງເນາະ ແຕ່ກໍລຳບາກແດ່ພີ່ນ້ອງເນາະ. ເນາະ ເປັນຕາໂລໂຕນພີ່ນ້ອງເອີຍ ໃຊ້ຊີວິດກໍລຳບາກພີ່ນ້ອງເນາະ. ເພິ່ນວ່າ ຈັກໃຊ້ຊີວິດ ເຈັບບ່ອນແອວ ເວລາຢືນຍ່າງ. ເວລາຢືນນີ້ເຈັບບ່ອນແອວເນາະ. ແລ້ວກໍມີບັນຫາ ເພາະວ່າມີອັນ ເອີ້ນວ່າຂໍ້ສົງໄສຢູ່ໃນຕິກຕັອກຫັ້ນ ຫຼາຍໆຄົນຄອມເມັນ ເພາະວ່າທາງບ່າວຕູນໄດ້ຂຽນຫົວຂໍ້ວ່າ ໃສ່ນ້ຳ ໃນຂະນະທີ່ກຳລັງຖືພາຢູ່ຫັ້ນນະ. ໂຕນີ້ເຂົາ FC ຢາກຮູ້ວ່າ ຢາກໃຫ້ຢືນຢັນວ່າແມ່ນແທ້ຫຼືບໍ່ຕອນໃສ່ນ້ຳ? ແມ່ນ. ແບບມີຫຼັກຖານບໍ່ ຫຼືວ່າແນວໃດ? ບໍ່ມີຫວາ? ບໍ່ມີຫຼັກຖານ ແຕ່ເພິ່ນເອງກໍຍັງເວົ້າ. ໂຕນີ້ນີ້ເປັນແພດເມືອງບໍ່ ຫຼືວ່າແພດ ອສບ ໃນບ້ານ? ອສບ ບ້ານ. ອໍ ພີ່ນ້ອງເອີຍ ກໍຄື ອສບ ໃນບ້ານ ກໍຄືແຕ່ກີ້ມັນມີ ອສບ ຢູ່ໃນບ້ານເນາະ. ເພາະວ່າຢູ່ບ້ານເຮົາ ບ້ານຫ່າງໄກສອກຫຼີກ ເພິ່ນກໍເລີຍຕ້ອງໄດ້ຈັດເປັນ ອສບ ຈັດ ອສບ ເນາະ ພີ່ນ້ອງ ກໍເລີຍ ເພິ່ນກໍເລີຍເປັນແບບນີ້ ຜູ້ເຄາະຮ້າຍວ່າຊັ້ນຊະ. ນຸ່ງເລີຍເດີ ເສື້ອນີ້ເດີ ໃສ່ງາ. ລາວວ່າລາວຢຽດແຂນບໍ່ໄດ້ພີ່ນ້ອງ. ເນາະ ພີ່ນ້ອງເອີຍ ເປັນແບບນີ້. ບໍ່ໄດ້ອາບນ້ຳ. ມື້ອື່ນວ່າງບໍ່ ມື້ອື່ນ? ໄປຕັດຫຍ້າ. ວ່າຄັນວ່າງແລ້ວຊິໃຫ້ເຈົ້າອາບນ້ຳໃຫ້. ບໍ່ ມື້ອື່ນກໍມື້ນີ້ເລີຍ ທັນບໍ່? ແຕ່ກໍບໍ່ຄືເນາະ ເຮົາລະເປັນຜູ້ຊາຍ ບໍ່ມີຜູ້ຍິງ. ແມ່ນ. ປີໃໝ່ກູກະວີເລີ່ມຕາໂຮມ ລູກປັນແນ່ ແນ່ກະວີລັດລາງກະວີຮອດສະຫຍາດ ກູປະໂດນເກົ່າ. ເນາະ ພີ່ນ້ອງເອີຍ ການມາມອບເຄື່ອງມອບຫຍັງກໍເປັນທີ່ຮຽບຮ້ອຍ. ແມ່ນເລີຍ ແມ່ນເລີຍ ມາສົ່ງເສື້ອ ຢ່າລືມປ່ຽນໃຫ້ລາວເດີ. ນີ້ຄືພັດລົມແມ່ນຫຍັງ ເຢັນບໍ່? ເສຍດລະ ອາງຽດລະ ສະປັດລະ ສະປັດລະ. ເພິ່ນວ່າເຢັນ ເພິ່ນວ່າໜາວ ເພິ່ນວ່າ. ຕອນນີ້ແມ່ ເພາະວ່າ FC ນີ້ FC ບອກນຳເບົາຕູນວ່າ ຊື້ຫຍັງກໍໄດ້ ແລ້ວແຕ່ເບົາຕູນ ຫຼືຊິຊື້ຫຍັງກໍໄດ້ ແລ້ວແຕ່ວ່າຄິດວ່າຊິເໝາະສົມຫັ້ນນະ. ເບົາຕູນກໍເລີຍຈັດພັດລົມ ແລ້ວກໍຊື້ນີ້ແຫຼະ ເລັກຕະຊອຍຫຍັງ ແລ້ວກໍພຸ້ນ ມີໝາກເຜັດໝາກຫຍັງ ເພາະວ່າກໍຮູ້ສຶກວ່າກໍມັນຂາດແຄນຄືກັນເນາະ. ແຕ່ກໍຄືແຈ້ງທາງເບື້ອງຕົ້ນຫັ້ນ ນຳເບົາຕູນກໍຍັງເຫຼືອຢູ່ 480,000 ພີ່ນ້ອງເອີຍ. ກໍຍັງຊິໄດ້ມາຫາອີກພີ່ນ້ອງ ຖ້າເບົາຕູນທັນ ແລ້ວກໍທາງລູກຊາຍເພິ່ນທັນ. ກໍແມ່ນອື່ນກໍຄືທາງອ້າຍຂອງທ້າວສຳນາດນີ້ ເວົ້າພາສາກາງບໍ່ຢາກໄດ້ປານໃດພີ່ນ້ອງ. ແມ່ນ. ບໍ່ຢາກເວົ້າພາສາລາວ ບໍ່ຢາກໄດ້ປານໃດຫັ້ນນະ ກໍຕ້ອງໄດ້ຖ້າອັນນີ້ ຖ້າອັນນີ້ບໍ່ວ່າງຄືບໍ່ສາມາດມາໄດ້. ແຕ່ວ່າຖ້າໄດ້ມາອີກຮອບສອງ ຈັ່ງໃດກໍຕ້ອງວ່າງ ຊິຂໍເລີຍພີ່ນ້ອງ ຊິຂໍຈັ່ງໃດກໍຕ້ອງວ່າງ ເພາະວ່າມື້ແລງນີ້ກໍຈະໄດ້ປະສານຫາທາງຜູ້ໃຫຍ່ເລີຍ ວ່າເລື່ອງການກິນຢູກກິນຢານີ້ກໍບໍ່ມີບັນຫາ. ແຕ່ວ່າໂຕນີ້ນີ້ ມີແຕ່ວ່າຊິແຈ້ງຈັ່ງຊີ້ເດີ ສຳນາດ ແມ່ນຢູ່ຕອນນັ້ນແຫຼະ ເພິ່ນວ່າຊິສົ່ງຢາ ແຕ່ບາງເທື່ອເພິ່ນປ່ຽນໃຈ ອັນນີ້ບ່າວຕູນບໍ່ຮູ້ ບາງເທື່ອເພິ່ນປ່ຽນໃຈກໍຢ່າຊີຣຽສເດີ. ສົມມຸດວ່າເພິ່ນປ່ຽນໃຈວ່າ ເອີ ລູກ ແມ່ຊິບໍ່ສົ່ງແລ້ວເດີ ສົມມຸດຫັ້ນນະ. ບໍ່ເປັນຫຍັງ. ກໍບໍ່ຕ້ອງຊີຣຽສ ຄືຊິວ່າງ່າຍໆຊະ ບໍ່ຕ້ອງຄາດຫວັງ ຖ້າເພິ່ນຊ່ອຍກໍດີ ຖ້າເພິ່ນບໍ່ຊ່ອຍກໍບໍ່ເປັນຫຍັງ ແນວນັ້ນ. ໂດຍ ໂດຍ. ຄັນໃຫ້ລາວລົງເອງໄດ້ບໍ່ ຄັນໄດອັນນີ້? ໄດ້. ໄດ້ເນາະ ໄດ້ແຕ່ລຳບາກ ຄິດວ່າ. ແມ່ນ. ໂອເຄ ໂອເຄ ຈັກນາທີແລ້ວຕາກ້ອງ? ເອົາ ມາເວົ້າຫຼາຍຢາຍຫ່າງ ພີ່ນ້ອງເອີຍ ກະຊິຍືດຊິຍາວ ແຕ່ບ່າວຕູນກະຊິກັບ ຊິກັບແລ້ວເດີ ເມືອກ່ອນເດີ. ມີແຕ່ເດັກກະຊອຍອັນເຈາະກິນເອງເລີຍໄດ້ບໍ່? ບໍ່ເປັນເນາະ. ເອີ ມີແຕ່ວ່າຖ້າລູກຊາຍ ແລ້ວກະມີຫຼານມີຫຍັງມາເບິ່ງ ແລ້ວກະເຈາະໃຫ້ລາວກິນ. ຄັນເຢັນໃສ່ຈອກນີ້ມັນເຫ່ຍເບິດເລີຍ. ດີແລ້ວ ເດັກກະຊອຍຈັ່ງຊີ້ ມີທໍ່ແລ້ວກະດູດເອົາ. ແມ່ນ. ຈັ່ງຊີ້. ເອົາ ແຕ່ວ່າຊິໄດ້ກັບກ່ອນເດີ ກະຊິໄດ້ເດີນທາງຕໍ່ ເພາະວ່າບໍ່ຮູ້ເບົາເຈັບແດ່ ເພາະວ່າເພິ່ນໂທມາເມື່ອກີ້ນີ້ ບອກໄປຮັບ ຫຼືວ່າລົດເພລົດຫຍັງບໍ່ ແຕ່ບໍ່ໄດ້ຖາມລາຍລະອຽດນຳເບົາເຈັບ ພີ່ນ້ອງເອີຍເນາະ. ກະຊິໄດ້ເດີນທາງຕໍ່ ແລ້ວກະມັນມືດຕື່ນຕາແລ້ວ ພີ່ນ້ອງເອີຍ ກະຊິໄດ້ເມືອແລ້ວ. ບ່າວຕູນກໍຍັງແບບຄ້າງຄາໃຈຄືກັນ ເພາະວ່າເງິນນຳບ່າວຕູນຫັ້ນນະ ກໍມື້ໃດເນາະຊິໄດ້ເອົາເງິນໄປໃຫ້ ເອົາເງິນໄປໃຫ້ ເພາະວ່າມັນບໍ່ແມ່ນເງິນເຮົາຫັ້ນນະ ແນວນັ້ນ. ກໍເລີຍໄດ້ມາມື້ນີ້ ກໍຮູ້ສຶກວ່າດີ ແລ້ວກໍມາອັບເດດເບິ່ງອາການ ມັນແຮງກວ່າເກົ່າອີກພີ່ນ້ອງ. ຕອນນັ້ນລາວນອນຢູ່ນີ້ ກໍບໍ່ຢາກແຮງປານໃດ ອັນນີ້ລາວນັ່ງມັນຢາກແຮງ. ຄັນວ່າເຮືອນແບບບໍ່ແມ່ນເຮືອນໄມ້ກໍຊິສັ່ນສະເທືອນຄືກັນເນາະ. ແມ່ນ. ເນາະ ເອົ້າ ມັນກໍຊິໄດ້ກັບກ່ອນເດີ. ປິດກ່ອນ. ຍັງບໍ່ນີ້? ຍັງ. ໂອ້ ຍັງຫຼາຍຢູ່ ເອົ້າ. ແຊບບໍ່? ແຊບ. ພີ່ນ້ອງເອີຍ ມີແຕ່ວ່າຝາກນຳເຈົ້າເລີຍເດີ ເບິ່ງຫຍັງຕອນນັ້ນແບບບໍ່ມີໃຜຢູ່ຫັ້ນນະ ກໍຄືຊິວ່າຈັ່ງຊີ້ ພີ່ນ້ອງເອີຍ ທາງສົມນາດກໍໄປຢູ່ເຮືອນເມຍ ແຕ່ວ່າກໍບໍ່ຢາກໄກປານໃດ ກໍ ເພິ່ນກໍມາເບິ່ງເສົາແລງນັ້ນແຫຼະ ທາງສົມນາດລູກຊາຍເພິ່ນເນາະ. ແລ້ວກໍຊິໄດ້ກັບກ່ອນເດີ. ຂອບໃຈ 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 ຂອບໃຈ. ຂໍອະນຸຍາດເອົາໄມແດ່. ໂອເຄທຸກຄົນ ໄປ ກັບກ່ອນເດີ. ເສັງເອີ ໂຈເດີ ໂຈເດີ. ໂຈ. ສູ້ໆ ສູ້ໆ ຖ້າມີຂ່າວດີກໍຊິໄດ້ມາຫາອີກເດີ. ຖ້າມີຂ່າວດີກໍຊິໄດ້ມາຫາອີກ ຖ້າບໍ່ມີກໍບໍ່ໄດ້ມາ. ຖ້າມີເງິນຂອງບ່າວຕູນເອງຖືກເລກ ບ່າວຕູນຊິມາຫາອີກ. ຊິຊື້ເລາະໃຫ້ ເລາະເພື່ອເຈົ້າໄດ້ເລາະແຖວນີ້ແຫຼະ ບໍ່ໃຫ້ຍ່າງ ບໍ່ໃຫ້ເມື່ອຍ. ກັບກ່ອນເດີ ກັບກ່ອນເດີ ກັບກ່ອນ ກັບກ່ອນ. ໄປ ພີ່ນ້ອງເອີຍ ກັບກ່ອນເດີ. ກັບກ່ອນ ກັບກ່ອນ. ໄປ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ກໍເປັນຕາລູໂຕນພີ່ນ້ອງ ກໍບ່າວຕູນໄດ້ມາຫາສອງເທື່ອແລ້ວກັບເທື່ອນີ້ເນາະ ກໍຄືມາຫາແລ້ວກໍມາຖາມເລື່ອງ ມັນມີສອງປະເດັນພີ່ນ້ອງ. ໜຶ່ງກໍຄືມາໃຫ້ທາງເຄື່ອງ ກໍຄືເງິນຂອງ FC ເພິ່ນຝາກມາໃຫ້ ກໍຄືທາງ TikTok ພີ່ນ້ອງເອີຍ ເພາະວ່າບ່າວຕູນໄດ້ລົງທາງ TikTok ແລ້ວກໍມາຖາມເລື່ອງຢູກຢາພີ່ນ້ອງ ເພາະວ່າມີຜູ້ໃຫຍ່ເພິ່ນບອກໃຫ້ມາຖາມ ບ່າວຕູນກໍບໍ່ໄດ້ມາຖາມ ກໍເລີຍໄດ້ມາມື້ນີ້ ກໍຄືຢາກຮູ້ວ່າທາງລູກຫຼານເພິ່ນໃຫ້ກິນບໍ່ນະ. ແຕ່ວ່າຕອນນີ້ກໍຄືຮູ້ແລ້ວ ກໍຄືທາງລູກຫຼານເພິ່ນກໍພ້ອມໃຫ້ກິນ ຖ້າທາງແມ່ເພິ່ນເປັນອີ່ຫຍັງ ທາງລູກຫຼານຈະບໍ່ໃສ່ ເອີ້ນວ່າຫຍັງ ບໍ່ໂທດ ບໍ່ຫຍັງ ເອີ້ນບໍ່ຕີກັບປານນັ້ນວ່າ ຍ້ອນອັນນີ້ ຍ້ອນອັນນັ້ນໃຫ້ກິນ ມັນຈະເປັນແບບນີ້ເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ກໍສຳລັບຄລິບຕໍ່ໄປ ບ່າວຕູນຊິເຮັດຫຍັງ ກໍຊິອັບເດດໄປເລື້ອຍໆ ໃຫ້ພີ່ນ້ອງພໍ່ໆແມ່ໆໄດ້ເບິ່ງໄປນຳກັນ ເພິ່ນວ່າ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ບາຍບາຍ ດຽວເຈີກັນຄລິບຕໍ່ໄປ ພີ່ນ້ອງເອີຍ ໄປ.